ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ກະມາພົບກັບສາວໄຂ່ຄືເກົ່າເນາະ. ມື້ນີ້ສາວໄຂ່ກະຊິບໍ່ໄດ້ມາກິນອີ່ຫຍັງໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງເນາະ. ສາວໄຂ່ຊິພາພໍ່ແມ່ພີ່ນ້ອງມາເບິ່ງບ່ອນເຮັດງານສາວໄຂ່ເນາະ ວ່າງານສາວໄຂ່ຄືງານອີ່ຫຍັງ ມາເບິ່ງກັນເລີຍເນາະ. ຂັ້ນຕອນແລກສາວໄຂ່ກະຊິເກັບຂອງສົດອອກມາກ່ອນເນາະ. ຂອງສົດທີ່ແບບວ່າເຮົາແຊ່ຟຣີດໄວ້ ມັນແຂງເນາະ ມັນກະຊິລະລາຍ ເພາະວ່າເຮົາກະຊິໄດ້ນຳໄປເຮັດອາຫານໃຫ້ລູກຄ້າທານເນາະພີ່ນ້ອງ. ອັນນີ້ ດຽວສາວໄຂ່ເອົາຜັກເອົາຫຍັງອອກມາແລ້ວເນາະ ຫຼັງຈາກເອົາຂອງສົດອອກມາແລ້ວ ສາວໄຂ່ກະຊິໄປເກັບຈານເນາະ ເກັບຈານມາໄວ້ ເພາະວ່າຈານທີ່ມັນແຫ້ງແລ້ວ ເຮົາກະເກັບມາແລ້ວ ເຮົາກະເຊັດເນາະ ພໍ່ແມ່ພີ່ນ້ອງເນາະ. ໄປ. ເຮົາກະເຊັດຈານເຊັດຫຍັງນະ ເຮົາກະມາເຊັດບ່ວງເນາະ. ເຮົາກະເຊັດຕໍ່ໄປຈົນກວ່າຊິແລ້ວເນາະ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ສາວໄຂ່ກະໄດ້ມ້ຽນຊ້ອນຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກເຮົາເຊັດແລ້ວ ຫຼັງຈາກນັ້ນສາວໄຂ່ກະຊິໄປເຮັດປາໝຶກເນາະ ຫັ່ນປາໝຶກ. ໄປ ສາວໄຂ່ກະຊິມາເອົາອັນນີ້ມັນອອກກ່ອນເນາະ ພີ່ນ້ອງເນາະ. ນີ້ ດຶງອອກກ່ອນ ດຶງອອກເນາະ. ເພາະວ່າຫຼັງຈາກທີ່ເຮົາດຶງປາໝຶກແລ້ວ ດຶງອັນນັ້ນ ດຶງອັນນີ້ ມັນດຶງ ບໍ່ຮູ້ວ່າພໍ່ແມ່ພີ່ນ້ອງເອີ້ນອີ່ຫຍັງປາໝຶກເນາະ ນີ້ເນາະ. ສາວໄຂ່ເອີ້ນສັນດັງປາໝຶກ ແລ້ວກະສາວໄຂ່ກະຊິມາຜ່າຫົວມັນເນາະ. ອັນນີ້ຜ່າຫົວມັນ ເອົາຕາມັນອອກເນາະ ພໍ່ແມ່ພີ່ນ້ອງເນາະ. ນີ້ ຕາມັນນີ້ເນາະ ສາວໄຂ່ກະຊິຜ່າຫົວປາໝຶກ ແລ້ວກະເອົາຕາມັນອອກກ່ອນເນາະ ພີ່ນ້ອງເນາະ. ຮັດປາໝຶກແລ້ວເນາະ ກະຊິມາຫັ່ນຜັກເນາະ ໄປແຕ່ງຈານເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກເຮົາຫັ່ນແລ້ວ ເຮົາກະເອົາມາລ້າງເນາະ ພໍ່ແມ່ພີ່ນ້ອງເນາະ ລ້າງແລ້ວກະໃສ່ຕະແກງໄວ້ໃຫ້ນ້ຳມັນສະເດັດເນາະ. ສຳລັບຄລິບນີ້ ສາວໄຂ່ກະຊິພໍໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ. ແລະນີ້ທີ່ສາວໄຂ່ຖ່າຍໃຫ້ເບິ່ງກະຄືເປັນແຄ່ບາງສ່ວນເນາະ ທີ່ສາວໄຂ່ເຮັດງານເນາະ. ຖ້າຈະໃຫ້ສາວໄຂ່ທຸກຊ່ອງທຸກມຸມກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ ຖ່າຍແຄ່ບາງສ່ວນເນາະ. ກະຊິຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ທີ່ວ່າງານສາວໄຂ່ເຮັດກະຄືແມ່ນຮ້ານອາຫານນັ້ນເອງເນາະ. ກະບໍ່ໄດ້ເປັນແມ່ຄົວດອກ ພໍ່ແມ່ພີ່ນ້ອງ ເປັນຜູ້ຊ່ອຍເນາະ. ເປັນພໍ່ຄົວກະຄືໜຸ່ມແດງ ໜຸ່ມແດງເປັນພໍ່ຄົວເນາະ. ກະຄລິບນີ້ກະຊິພໍໄວ້ສ່ຳນີ້ກ່ອນ ຝາກກົດໄລ້ ກົດແຊ ກົດຕິດຕາມໃຫ້ສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃຫ້ສາວໄຂ່ສູ້ງານຕໍ່ໄປເນາະ ເພື່ອຄອບຄົວ ເພື່ອຄົນທີ່ຢູ່ທາງບ້ານເນາະ ພໍ່ແມ່ພີ່ນ້ອງເນາະ. ບາຍບາຍ ສະບາຍດີ.